ການຫຍິບສິ້ນມັນຈະມີຫຼາຍວິທີທຸກຄົນນີ້ ເພາະວ່າອັນນີ້ຈະມີສິ້ນສາມຜືນເນາະ ແຕ່ບໍ່ຄືກັນທຸກຄົນ. ໂຕນີ້ຈະເປັນຕໍ່ຕີນລົງດຽວເນາະ ຕໍ່ຕີນລົງດຽວ. ໂຕນີ້ຄືຕໍ່ຕີນລົງດຽວແບບຊີ້ເນາະ ບໍ່ມີການຕໍ່ຕີນສອງຂ້າງ. ແລ້ວບາດນີ້ໂຕນີ້ຈະເປັນການຕໍ່ຕີນແບບສິ້ນສະພາຍທຸກຄົນ ກໍຄືຕໍ່ຕີນສອງຂ້າງແບບຊີ້ເນາະ. ນີ້ໆໆ ຄືແບບມາແບບຕິດກັນແບບຊີ້ ແລ້ວເຮົາຈະແຫກອອກເນາະ ແຫກອອກສຸດແລ້ວ ນີ້ມາແບບນີ້ ແລ້ວເຮົາຈະແຫກອອກສຸດແລ້ວ ແຫກອອກສຸດແລ້ວເຮົາຈັ່ງມາຕໍ່ກັນແບບຊີ້ທຸກຄົນ ຕໍ່ກັນຈືດແບບຊີ້ ແລ້ວຈັ່ງປີນເນາະ ປີນແລ້ວຈັ່ງລີດເນາະ ໄປແຊັກ ແລ້ວກໍລີດຂ້າງນັ້ນຂ້າງນີ້ ຈັ່ງມາຕໍ່ໃສ່ຜືນເນາະ. ນີ້ ອັນນີ້ຄືແມ່ໜູຂີດໄວ້ແລ້ວ ບ່ອນຊິຕໍ່ຕີນ. ໂຕນີ້ກໍຄືກັນ ໂຕນີ້ເປັນຕໍ່ຕີນສິ້ນລົງດຽວເນາະ ເຮົາຈະຂີດໄວ້ສາກ່ອນທຸກຄົນ ຈັ່ງເອົາຕີນມາແປະ. ວິທີການຕໍ່ຕີນລົງດຽວກໍຄືຈະເປັນແບບຊີ້ ນີ້ ແມ່ໜູຈະລີດເນາະ ລີດຂ້າງນັ້ນຂ້າງນີ້ເຂົ້າແບບຊີ້ທຸກຄົນ ເພາະວ່າມັນເປັນແຄມແພ ເຮົາບໍ່ຈຳເປັນຕ້ອງໄປແຊັກກໍໄດ້ເນາະ ໂຕນີ້ນະ. ນີ້ ລີດເຂົ້າພຽງລາຍ ຫຼືວ່າສ່ຳຈຸດທີ່ເຮົາຈະເອົາເນາະ ນີ້ ສ່ຳຈຸດໃດກໍໄດ້ທີ່ເຮົາຈະເອົາ ແລ້ວເຮົາກໍຈັ່ງໄປແປະໃສ່ທຸກຄົນ ຂ້າງໜຶ່ງເນາະ ຂ້າງລຸ່ມເຮົາກໍເລັ່ນ ໂຕທີ່ເຮົາຈະແປະໃສ່ໂຕຜືນສິ້ນ ເຮົາກໍເອົາຕີນເນາະ ເອົາທັບເຂົ້າ ແລ້ວກໍແປະໃສ່ແບບຊີ້ ຕາມຂອງເຮົາຂີດໄດ້ເລີຍເນາະ ຕາມຂອງເຮົາຂີດໄດ້ເລີຍ. ແຕ່ສຳລັບວິທີໂຕນີ້ເນາະ ເຮົາກໍຈະຕັດອອກແລ້ວ ເຮົາກໍຈະໄປຕໍ່ກາງອີກເທື່ອໜຶ່ງເນາະ ແລ້ວເຮົາກໍໄປແຊັກແຄມ ໄປແຊັກແຄມແລ້ວເຮົາກໍຈັ່ງ ຂ້າງໜຶ່ງເຮົາກໍເລັ່ນເນາະ ຂ້າງເທິງຕີນ ໂຕນີ້ຈະເປັນເທິງຕີນ ໂຕຕໍ່ກັນຈະເປັນເທິງຕີນເນາະ ເຮົາຈະເລັ່ນ ເລັ່ນລົງເນາະ ໃຫ້ເຫັນແຄບແດງຈັກໜ້ອຍກໍໄດ້ທຸກຄົນ ແຄບແດງປະມານນີ້ ແລ້ວແຕ່ຜູ້ມັກເນາະ ບາງຄົນກໍບໍ່ມັກແຄບແດງກໍບໍ່ຕ້ອງເອົາແດງ ບາງຄົນມັກແດງກໍເອົາແດງເນາະ ຈັກໜ້ອຍແບບຊີ້. ໂຕນີ້ຈະເປັນໂຕຕໍ່ໃສ່ຜືນເນາະ ເຮົາກໍໄປແຊັກແລ້ວກໍລີດພັບລົງຕາມລາຍມັນ ເຫັນບໍ່ ນີ້ລາຍໂຕດຳໆໂຕນີ້ເນາະ ພັບລົງແບບຊີ້ ລີດພັບລົງຊື່ໆໄປ ແລ້ວເຮົາກໍຈະມາແປະໃສ່ເດີທຸກຄົນເດີ. ນີ້ບໍ່ໄດ້ອະທິບາຍລະອຽດປານໃດເນາະ ຈະມາແປະໃສ່ແບບຊີ້ທຸກຄົນ ແປະໃສ່ຕາມທີ່ເຮົາຂີດເນາະ ເຮົາຂີດໄວ້ແບບຊີ້. ແລ້ວບັດນີ້ຂັ້ນຕອນໂຕທີສາມທຸກຄົນ ກໍຄືໂຕນີ້ຈະເປັນສິ້ນຫົວກອຍ ສິ້ນຫົວກອຍນີ້ເຮົາຈະນັບ ເຮົາຈະລີດເນາະ ບ່ອນທີ່ເລັ່ນຕີນຂຶ້ນ ເຫັນບໍ່ ເຮົາຈະລີດແລ້ວ ເຮົາກໍຈະແທກທຸກຄົນ ແທກຄວາມຍາວຂອງລູກຄ້າເທົ່າໃດ ແລ້ວເຮົາກໍມາລົບໃສ່ຫົວກອຍເນາະ ເຮົາຈະເອົາຫົວກອຍ 5 ນິ້ວ 6 ນິ້ວບໍ່ ເຮົາກໍຈະເອົາຫົວກອຍມາຕໍ່ໃສ່ເນາະ ມາແປະໃສ່ ແລ້ວກໍຈັ່ງໄລ່ເກັດທຸກຄົນ. ວິທີໄລ່ເກັດບັດນີ້ນະ ສິ້ນສອງອັນອັນນີ້ເນາະ ຕີນກັບ ແລ້ວກໍສິ້ນຫົວກອຍນີ້ ຈະໄລ່ຄືກັນທຸກຄົນ ບໍ່ຕ່າງກັນ ແຕ່ວ່າຈະຕ່າງແຕ່ສິ້ນໂຕນີ້ເນາະ ແຕ່ສິ້ນອັນສະພາຍນີ້ ຫຼືວ່າສິ້ນຕໍ່ຕີນສອງຂ້າງນີ້ ໂຕນີ້ຈະໄລ່ຕ່າງ. ສຳລັບວິທີການຄິດໄລ່ເນາະ ວິທີການຫຍິບແມ່ນຫຍັງຕ່າງໆ ທຸກຄົນບໍ່ຕ້ອງເປັນຫ່ວງ ຫຼືວ່າບໍ່ຕ້ອງກັງວົນສຳລັບມືໃໝ່ ເພາະວ່າແມ່ໜູມີໃຫ້ເນາະ ມີໃຫ້ຢູ່ໃນປຶ້ມຫົວນີ້ແລ້ວ ວິທີການຫຍິບສິ້ນຕໍ່ຕີນສອງຂ້າງເນາະ ມີທັງຊ້າຍແລະຂວາ ວິທີຫຍິບສິ້ນຫົວກອຍເນາະ ແມ່ໜູກໍມີໃຫ້ແລ້ວທຸກຄົນ ວ່າເອົາຫົວກອຍເທົ່າໃດໃຫ້ພໍດີງາມ ເອົາຫົວກອຍເທົ່າໃດເນາະ ວິທີໄລ່ແບບໃດ ຫຼືວ່າວິທີໄລ່ສິ້ນຕີນກັບເນາະ ແມ່ໜູກໍມີໃຫ້ຄືກັນທຸກຄົນ ບໍ່ຕ້ອງເປັນຫ່ວງ ຈະມີລະອຽດເນາະ ຄົບທຸກຢ່າງ ບໍ່ວ່າຈະເປັນຫົວເກັດ ການໂຄ້ງຫົວ ການຊອກຄວາມກວ້າງເນາະ ການໄລ່ຂອງສິ້ນແຕ່ລະສູດ ແຕ່ລະວິທີເນາະ ບອກເລີຍວ່າຄົບຊຸດຢູ່ໃນນີ້ ແລ້ວກໍເປັນສູດທີ່ເບິ່ງງ່າຍເຂົ້າໃຈໄວ ເອົາໄປແລ້ວບໍ່ຕ້ອງເປັນຫ່ວງເນາະວ່າຈະບໍ່ເປັນ ເອົາໄປແລ້ວບອກເລີຍວ່າເປັນແນ່ນອນ ເພາະວ່າເປັນສູດງ່າຍທີ່ເຂົ້າໃຈໄວ ແລ້ວກໍພ້ອມສົ່ງທົ່ວໂລກເດີທຸກຄົນເດີ ຜູ້ໃດຢາກເປັນຊ່າງສັ່ງໄປໄດ້ເນາະ ປຶ້ມຄູ່ມືຫຍິບສິ້ນລາວ ຫຍິບເປັນ ຫຍິບເປະ ຫຍິບໄວແນ່ນອນທຸກຄົນ ເປະທຸກໄຊ. ສົນໃຈສັ່ງໄດ້ທີ່ເບີ WhatsApp ເດີ 02078158954 ເນາະ ເປັນຄູ່ມືທີ່ສົມບູນທີ່ສຸດ ແລະກະຂາຍດີທີ່ສຸດໃນປະເທດລາວເນາະ ຕອນນີ້ທະລຸ 500 ຫົວແລ້ວເນາະ ສົນໃຈສັ່ງໄດ້ 02078158954 ທັກ WhatsApp ຫຼືວ່າເຫັນທາງ TikTok ກໍທັກທາງ TikTok ກໍໄດ້ ເຫັນທາງເຟສ ທາງ YouTube ທັກທາງໃດກໍໄດ້ເນາະ ສົ່ງໃຫ້ທົ່ວໂລກເດີ.